ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ມາພົບພໍ້ກັນຄືເກົ່າພີ່ນ້ອງ ຢູ່ນີ້ ແມ່ສັ່ງໄດ້ມື້ນີ້ ບອກວ່າໄປຫາໜໍ່ໄມ້ມາແກງແດ່ວ່າຊັ້ນ. ມື້ຄືນນີ້ຝົນຕົກພີ່ນ້ອງເອີຍ ກະແຮງຢູ່ ແຕ່ກະບໍ່ດົນເນາະ ຝົນຕົກພີ່ນ້ອງ ໃກ້ຊິເລີ່ມລົງນາແລ້ວແຫຼະ. ມື້ນີ້ກະມາຫາໜໍ່ໄມ້ຈ້າ ປົບແລ້ວ ມາຫາໜໍ່ໄມ້ອັນໃນສວນເພິ່ນນີ້ແຫຼະພີ່ນ້ອງເອີຍ ກະບໍ່ໄດ້ໄປຫາໄກດອກ ມາຫາປີນເອົາແຖວນີ້ແຫຼະນີ້ ບັດກະມີຢູ່ແໜງນ້ອຍໆມັນເນາະ ກະບໍ່ຄ່ອຍຫຼາຍນະ. ດຽວຊິມາປີນເອົາແຫຼະພີ່ນ້ອງເອີຍ ຊິປີນໄດ້ຢູ່ບໍ່ນໍ? ໄປຕິດຈັກຈັ່ນມື້ນະກະບໍ່ໄດ້ ບໍ່ໄດ້ຊ້ຳ ໄດ້ຈັກຈັ່ນສອງໂຕ. ບັດນີ້ຫາຮ້ອງຫຼາຍແລ້ວພີ່ນ້ອງເອີຍ ມັນຫຍັງນະອັນນີ້ ຮ້ອງຫຼາຍແລ້ວພັດວ່າບໍ່ມີຕັງ. ດຽວຊິຂຶ້ນເອົາໜໍ່ໄມ້ກ່ອນພີ່ນ້ອງ ເອົາເມືອປອກຕົ້ມໃຫ້ລາວເລີຍ ໃຫ້ລາວຈັດການເອງບັດນີ້. ຂ້ອຍຍອມແລ້ວພີ່ນ້ອງ ຂ້ອຍຂຶ້ນບໍ່ໄດ້ ພຸ້ນ ຂ້ອຍຊິຖ້າໄປຂຶ້ນກ່ອນນະພຸ້ນ. ໂອ້ ໂອ້ ເພິ່ນອາຍ ຄວາມອາຍ ເອົາໜ້າເຂົ້າກໍໜໍ່ໄມ້ກະຢ່າ ຄັນບໍ່ຢ້ານມັນຖັງຕາ ຊິເຊື່ອງໄປຮອດໃສ? ກວ່າຈະໄດ້ກິນໄມ່ງ່າຍເລີຍນະຄະ. ໂອ້ ປ້ອ ລິບເຂົ້າໃນຜູ້ໃດນີ້ ໃສນະ ຄືບໍ່ໄດ້ເຫັນ ພຸ້ນທາງໜໍ່ໄມ້ເພິ່ນ ເກືອບຂາດ. ອີ ບໍ່ໄດ້ເປັນໂທດໄດ໋ ປ້າມາຊາເດ້ທາງເທິງຫະ. ຕອນນີ້ເພິ່ນກະຂຶ້ນໄປແລ້ວພີ່ນ້ອງເອີຍ. ເກັບລົງມາຈັກໜ້ອຍ ຊັ້ນເກັບເອງ. ຍາມແລ້ງ ຮະ? ມີ ຍາມແລ້ງແບບຊີ້ກະຫາກິນຍາກແດ່ພີ່ນ້ອງ ໄປຫ້ວຍກະບໍ່ພໍຊິໄດ້ນາ. ເຮົາຫາກິນບໍ່ໝານ. ອູ້ ຢາກໄດ້ໄປປູກເດ້ເນາະ ປູກຢູ່ມື້ໜ້າ ໄປປູກໃຫ້ດີກວ່າ ຜູ້ປູກເປັນ ຜູ້ປູກຕິດນະ. ຂ້ອຍເອົາໄປຄືບໍ່ເຫັນຕິດ. ຢູ່ຊຸດພຸ້ນ ຊາຂຶ້ນໂລດ. ເອົາ ມັນບໍ່ເຫັນ ໃບມັນບັງເບິດ ບໍ່ເຫັນບ່ອນຢຽບ. ໂອ້ໂທ້ ບໍ່ເຫັນເດີພີ່ນ້ອງເອີຍ ມຸດເຂົ້າໄປໃນກໍແຫຼະ ເໝືອນໂຕເລັກເລີຍ. ດຽວຖ້າເກັບກ່ອນພີ່ນ້ອງ. ກູຖ່າຍໄວ້. ໂອ້ຍ ກູເຫັນໜໍ່ໃຫຍ່ນີ້. ມາຂຶ້ນກ່ອນນີ້ແຫຼະຄ່ະ ກ່ອນຊິຂຶ້ນ. ອັນນີ້ຄືສີມືຂອງສາວມາຊາເດີຈ້າ. ກະປອກນີ້ກະພໍດີໄດ້ຖ້ວຍໜຶ່ງແລ້ວແຫຼະ. ຄັນເຮົາຂຶ້ນນີ້ບໍ່ໄດ້ກະ ອັນນີ້ກະພໍແກງແລ້ວແຫຼະ ເພາະວ່າອີ່ແມ່ຫາລາວຝາກຊື້ອັນນັ້ນແຫຼະນະ. ຝາກຊື້ຫຍັງເກາະ ເຄື່ອງແກງບໍ? ແກງ ເຫັດຫອນຫຼືຫຍັງນະວະ. ດຽວຊິຂຶ້ນໄປເບິ່ງຕອນນີ້ກ່ອນວ່າໄດ້ບໍ່ ວ່າມີບໍ່. ຫາກເພິ່ນຂາຍກະແພງພີ່ນ້ອງເອີຍ ໂລຈັກເທົ່າໃດແຫຼະ ເຫັນພີ່ນາງຂາຍຢູ່ໃນເຟສ ໂລກະໂລປອກເດີ ບໍ່ແມ່ນໂລອັນນັ້ນ. ນີ້ຕະປົດອັນນີ້ນະ ເຫັນແຕ່ເຫິງແລ້ວມັນຂາວເນາະ ມັນບໍ່ຂຶ້ນ. ຍັງບໍ່ເຖິງເວລາ. ຊິໄດ້ຢູ່ບໍ່ ຫາຕາມຫຼັງເຂົາເຈົ້ານີ້. ເຂົ້າໄປໃນພຸ້ນ. ນີ້ເດ້ ເອົາເລີຍເດ້ນີ້ ຖ່າຍແລ້ວນະອັນນີ້. ເອີ ເບິ່ງ ສູ້ຊີວິດມາກພີ່ນ້ອງ ຕາກ້ອງກໍຂຶ້ນມານຳ ກໍດຽວວ່າຊິຖ່າຍຢູ່ລຸ່ມເດ້ນີ້. ໜໍ່ໄມ້ກໍໄດ້ ອີ ຄືໄດ້ແຕ່ປາຍວະ ນີ້ໂຕນີ້ກໍ ນີ້ ຍາກເລີຍເນາະ. ຫາກິນກໍໄດ້ ພໍຈະໄດ້ເປັນລູກສະໃພ້ແມ່ຂອງພີ່ໄດ້ໄໝບໍ? ແມງເອີຍ ແມງນ້ອຍກໍເອົານະ ສອງບໍ? ມື້ນີ້ຫາບໍ່ໄດ້ພາມາແກງໄດ໋ພີ່ນ້ອງ ພາມາຫາ ຫາເມືອປອກຕົ້ມ ແລ້ວກະໃຫ້ຍິງແມ່ຈັດການເລີຍນະ. ເຂົາເຈົ້າວ່າໃສ່ແລ້ວ ອ້າວ ແມງ ບໍ່ແຊບນະແມງ ຢູ່ລຸ່ມມີເດີເຮີຍແມງ. ເອີ ດູຄືກັນ ນີ້ກະບໍ່ໃຫຍ່ເດ້ແມງນີ້ ຈັກໜ້ອຍ ຈັກໜ້ອຍຝົນຕົກຮອດຍາມລະດູມັນອອກກະບໍ່ອຶດ ຍອດໜຶ່ງກະພໍແກງ ຍອດໜຶ່ງກະອີ່ມເບິດເຮືອນ. ຂຶ້ນມານີ້ຢ້ານແຕ່ຢ່າງດຽວ ຢ້ານງູ. ມີດະ ງູເຫົ່າມີດະ ນະ. ເຫັນຄາບມັນດະ ນະ. ເອີ ເຫັນແລ້ວຊິເຮັດອັນໃດ ໂດດກ່ອນ ຈັກແລ ໂດດກ່ອນ ເອົາໄມ້ໄປຄ້າງຢູ່ຫຼັກຫົວ ພາກູ ກໍແຮ່ງຫຍໍ້ລົງເລີຍໆ ບັດນີ້ໄດ້ເທົ່ານີ້ແຫຼະພີ່ນ້ອງເອີຍ ອັນບຸມາແບບຊີ້ຫາ ບໍ່ວ່າຊິໄດ້ຫຼາຍດອກ ຫາເອົານີ້ແລ້ວ ຕາມພາສາ ຜູ້ໃດຊິມີເງິນແດ່ກໍບໍ່ໄດ້ເມື່ອຍຄືຈັ່ງຊີ້ດອກ ຈວດເອົາຢູ່ຕະຫຼາດ. ນີ້ໆໆ ນີ້ນາ ນີ້ ບໍ່ເຫັນເດີ ໃຫຍ່ຫຼືນ້ອຍເນາະ ສັ່ນໆ ສັ່ນປະແວ່ນຫຍັງກໍ ຫາດູບັດນີ້ຮະ ລອຍຄາແລ້ວເດ້ນີ້. ຈັກໃຜອັນມາພັນອັນນີ້ເນາະ ຈັກ ເຂົາກັບດັກນີ້ ເດັກນ້ອຍ ຈັບແລ້ວບໍ່ຫັກ. ຮາໂກ ไม่ใช่ไม่เหนื่อยนะคะ ຮະ ໃຫ້ກິນນ້ຳເດີ ໂດຍ ໃຫ້ກິນນ້ຳ ໃຫ້ສັ່ນນຳ ແບບວ່າ ຢ່າເຝົ້າກໍໄດ້ ຕຶງເກີນແລ້ວ. ໃຫ້ກິນວັດໃດວະ ເອົາລົງໄປໃຫ້ບໍ່ ຫຼືວ່າແນວໃດເນາະ ຫຼືວ່າເອີ້ນມາເດີ ມາເດີ ໄດ້ ສຸກກະເດີ. ໃຊ່ນະ ເບິດລະບໍ່ ມາແລ້ວໄດ໋ພີ່ນ້ອງເອີຍ ນີ້ຄ່ະ ມືດຈັ່ງແຈ້ງຢູ່ເນາະ ອັນນີ້ກະມີແຕ່ຊິປອກ ແລ້ວກະ